ສະບາຍດີພີ່ນ້ອງໝົດທຸກຜູ້ທຸກຄົນເດີ. ມື້ນີ້ຫັ້ນຊິພາມາເບິ່ງສວນໜ້າບ້ານຫຼັງບ້ານອີກຄືເກົ່າ ແລ້ວກະຊິຍ່າງໄປເລາະເບິ່ງເຮືອນເອື້ອຍເພິ່ນຢູ່ຂ້າງບ້ານວ່າເພິ່ນປູກອີ່ຫຍັງແດ່. ເພິ່ນກະປູກຫຼາຍຢ່າງຄືກັນ ແຕ່ວ່າຂອງຂ້ອຍຊ່ວງນີ້ກະເປັນໝາກແດ່ ແລ້ວກະມີໝາກແຕງ ໝາກພິກ ບັກເຂືອ ກະເລີຍຢາກມາອັບເດດໃຫ້ເບິ່ງ. ຊ່ວງນີ້ອາກາດດີໆຢູ່ເທັກຊັສ ຝົນຕົກໜ້ອຍໜຶ່ງ ແລ້ວກະແດດອອກມາ ບັນຍາກາດຍາມແລງເດີພີ່ນ້ອງ. ຕົ້ນໄມ້ກະໃຫຍ່ໄວ ດອກໄມ້ກະງາມ ກະເລີຍຢາກເອົາທິວທັດທຳມະຊາດຢູ່ຂ້າງບ້ານຂ້າງເຮືອນມາໃຫ້ເບິ່ງ ແລ້ວກະຊິພາໄປເລາະເບິ່ງເຮືອນເອື້ອຍນຳ ເພິ່ນປູກດອກໄມ້ ແລ້ວກະຜັກຢູ່ຂ້າງເຮືອນເນາະ ພີ່ນ້ອງເນາະ. ໄປເບິ່ງນຳກັນເລີຍເນາະ. ເຮືອນເອື້ອຍເພິ່ນຢູ່ໃກ້ກັນເລີຍ ຍ່າງມານີ້ກະປະຕູຮົ້ວເດ້. ມາເລາະເບິ່ງດອກໄມ້ ລາວປູກຕົ້ນກ້ວຍໄວ້ໜ້າບ້ານ ເອົາຕົ້ນກ້ວຍໄວ້ຫໍ່ເຂົ້າຕົ້ມຂະໜົມ. ເອົາອັນນັ້ນ ໂອ້ ດອກອັນນີ້ງາມໆໄດ໋ ຍາມນັ້ນເນາະ ມັນສີເປັນສີອັນນັ້ນ ສີພິງ ສີພິງກັບສີເພີໂພ. ດອກຫຍັງຄືຫອມແທ້ ດອກເຂັມ ດອກເຂັມບໍ? ດອກອັນນັ້ນເນາະ ພໍດີປູກເປັນເຄືອເປັນໂຄ້ງໃສ່ນີ້ເດີ. ຍາມນີ້ລະດູການ ອາກາດດີໄດ໋ຍາມນີ້ເນາະ. ອາກາດດີຫຼາຍ. ທູນເນາະ ນີ້ທູນ ທູນກິນກັບຕຳສົ້ມບັກຫຸ່ງ ແຊບ. ປູກແບບບ້ານເຮົານະພີ່ນ້ອງເອີຍ. ເອົ້າ ຢູ່ນີ້ກະມີຕົ້ນກ້ວຍນ້ອຍອີກ. ເອົາມາແຕ່ອັນນັ້ນນະ ອາລາມາມາ. ໂອ້ ວ່າມັນຊິຕາຍລະ ມັນບໍ່ຕາຍ. ຄິດວ່າມັນຊິຕາຍ ມັນຄືນໝູ່ ຄືນນຳຫຼັງໝູ່. ນີ້ຕົ້ນກ້ວຍຫຍັງນີ້? ກ້ວຍດ່າງ. ໂອ້ ຈະຊື້ມາແຕ່ໃສ? ຟຣີມາເກັດ. ໂອ້ ຟຣີມາເກັດ ມັນກະຊິໄດ້ເປັນໝາກຢູ່ວ່າຈະວ່າ. ໂຊກດີກະເປັນ ເຂົາເຈົ້າຂອງເຂົາເວົ້າ. ໂອ້ ຢູ່ລັກກີ້ແຮັບ ເພິ່ນວ່າເດ້. ວ່າ ດອກໄມ້ ດອກດາວເຮືອງ. ປີນີ້ເອື້ອຍຂ້ອຍປູກດອກໄມ້ຫຼາຍ ປູກຫຼາຍປີນີ້. ນີ້ກະແມ່ນດອກອັນນີ້ເນາະ. ແມ່ນດອກອັນນັ້ນກະງາມນະ. ອັນນີ້ດອກ ອັນນີ້ເອົາມາຕັ້ງແຕ່ອັນນັ້ນ ສີ່ຫ້າໂຕ. ໂອ້ ມາຊົມສວນຍາມແລງພີ່ນ້ອງເອີຍ. ອັນນີ້ຈັກຕົ້ນອີ່ຫຍັງ ເອື້ອຍກະບໍ່ຮູ້ຊື່ມັນໄດ໋. ໃສ ນີ້ບໍ? ນີ້ແຫຼະ. ເຜິ້ງມັນມາ. ບໍ່ຈັກນີ້ນະ ຂ້ອຍງາມ ຫອມດີ. ດອກອັນນັ້ນອີ່ສັງເກາະ ດອກຊ້ອນ ດອກຊ້ອນ. ໂອ້ ທີ່ນີ້ກະມີຕົ້ນກ້ວຍ. ຕົ້ນກ້ວຍລາວປູກໄວ້ເປັນແຖວໃສ່ທາງໜ້າ ພໍໄດ້ເບິ່ງ ໄດ້ຊິໄດ້ກິນ. ອັນນີ້ງາມເດ້ດອນ. ຮະ? ນີ້ງາມເດ້ ຄືດອກໄມ້ຢ່າງນີ້ເນາະ. 29.99 ເດ້ນີ້. ໂອ້ ຕົ້ນໜຶ່ງ. ປີນີ້ເອື້ອຍ ຄືນມາ ຄືນມາຄືເກົ່າ. ສາມຕົ້ນ ຊື້ສາມຕົ້ນ. ໂອ້ ອັນນີ້ຄືກັນນີ້ ນີ້ກະງາມຄືກັນ. ບັດຍາມນັ້ນ 20 ປາຍ ເປັນປຸ້ມພຸ້ນເດ້ເນາະ. ຍາມນັ້ນເນາະ. ນີ້ ພາມາເລາະເບິ່ງ ພາມາເລາະເບິ່ງພີ່ນ້ອງເອີຍ. ມາເລາະເບິ່ງນຳເຮືອນນຳຊານ ບ້ານຂ້າງກັນ ເອື້ອຍກະໄດ້ ມັນເຮັດເປັນຕາຮັກເນາະ. ຕ່າງປູກໄວ້ໄດ້ ເອື້ອຍກະໄດ້ ຕົ້ນທອງປຸ້ງວ່າຊັ້ນ. ຕົ້ນທອງປຸ້ງ. ອັນນີ້ເອົາມາແຕ່ຮາວາຍ. ເອົາມາແຕ່ຮາວາຍພຸ້ນວ່າຫັ້ນ. ຕົ້ນປາຍ. ອັນນີ້ເດ້ຊະ? ອັນນີ້ຢູ່ບໍ່ມັກ. ໂອ້ ຊື້ຢູ່ບໍ່ມັກ. ໂອ້ ອັນນີ້ນີ້ບໍ່ ແມ່ດອງເອົາໃຫ້ ຈັກມາແຕ່ໃສ. ມືນາງ ອັນນີ້ນິ້ວມືເດ້ນີ້ ມືນາງຄືກັນ. ໂອ້ ໄປມານີ້ ພາມາເລາະເບິ່ງທາງໜ້າອີກ. ເພິ່ນປູກໄວ້ ຄືຕົ້ນອັນນັ້ນນີ້ເນາະເອື້ອຍເນາະ. ຕົ້ນອັນຫວານບ້ານເຮົາຫັ້ນນະ. ກະແມ່ນຫັ້ນຕົວະ. ຂ້ອຍເຫັນແຕ່ ຫວານຊົນ ແມ່ນບໍ່? ຕົ້ນຫວານຊົນ. ຕົ້ນຫວານຊົນ. ພີ່ນ້ອງຊິພາມາເບິ່ງນຳກັນອີກ ມາເລາະນຳກັນຍາມແລງ. ບ້ານໃກ້ເຮືອນຄຽງເຮົາ ໃກ້ກັນກະພໍໄດ້ໄປມາຫາສູ່. ມາເລາະເບິ່ງ ຫວານຊົນແຫຼະນີ້. ຫວານຊົນບໍ? ຫວານຊົນ ຫວານຊົນ. ຫວານຊົນນີ້ດີທີ່ວ່າ ອັນ ເວລາເຮົາຂັດຂາຂັດແຂ້ງແມ່ນບໍ່? ເວລາເຮົາອັນ ເປັນອີ່ຫຍັງເກາະ ອັນ ແມ່ນຫຍັງເກາະ ລົ້ມເຫຼັ້ມຫັ້ນນະ. ເອົາມາລົນໄຟ ແລ້ວກະເອົາມາຫົ່ມຂາ ມາຫົ່ມແຂ້ງຜູ້ໃດ ແລ້ວກະໃສ່ອັນນັ້ນ ຂີ້ໝິ່ນທີ່ວ່າເຮົາອັນນັ້ນ ເຮົາຊົງພະ ເດ້ ເຫັນບໍ່ເອື້ອຍປູ? ໄດ້. ເດ້. ປູກໄວ້ນີ້ມັນງາມ ມັນເປັນກຸ່ມ ເປັນກຸ່ມໄວ້ ຕົ້ນອັນນີ້ງາມເດ້. ອັນນີ້ກໍເປັນກຸ່ມບັກໃຫຍ່ ຕົ້ນໜຶ່ງ ຄັນຊິວ່າ. ໂອ້ ມາເລາະເບິ່ງນຳກັນພີ່ນ້ອງ. ອັນນີ້ບໍ່ເປັນດອກຊ້ຳຕົ້ນນີ້ ຮູ້ບໍ່ຕົ້ນນີ້? ແມ່ນຫຍັງຊັ້ນນີ້? ດອກອັນນັ້ນຊື່ໆ ອັນນັ້ນມັນ ດອກມັນຕ່າງນີ້ ໝາກມັນຕິບໍ່ ຫຼືອີ່ສັງ? ໂອ້ ເປັນຈຸ່ມ ເປັນຈຸ່ມຢູ່ ເປັນຈຸ່ມ. ອັນນີ້ແພງແລ້ວນີ້ 39 ດອນ ຊື້ແຕ່ນ້ອຍ. ນີ້ໂຕນີ້ ກົກອັນນີ້ ຈັກແມ່ນກົກອີ່ຫຍັງ ພາສາອັງກິດກໍໄດ້. ຈັກ ຂ້ອຍກໍບໍ່ຮູ້ດອກ ພາສາອັງກິດກໍຮູ້ບໍ່ຫຼາຍເດ້. ນີ້ຕົ້ນ ງາມ ຫອມພ້ອມ. 3 ປີແລ້ວເດ້. 3 ປີແລ້ວບໍ່? ໄດ້ສີ່ຕົ້ນ. ໂອ້ ປູກຕົ້ນຫຍັງນີ້? ອ້າວ ຕົ້ນອັນນ່າ ແມ່ນຫຍັງເກາະ ບຸນບໍ? ນຳແມ່ຕູ້ອັນນັ້ນເດ້ ແມ່ຕູ້ອັນນັ້ນນະ ແມ່ນຫຍັງເນາະ? ຫຍັງ? ຕູ້ອັນນັ້ນ ຕູ້ສຸວັນເດ້ ລາວໃຫ້. ໂອ້ ໄປ ຂ້ອຍເຫັນຕົ້ນໝາກກະຖິນເຈົ້າຢູ່ຫັ້ນ ຍາມນັ້ນເປັນບັກຫຼາຍໆໜຶ່ງ. ມາເລາະເບິ່ງນຳກັນ. ມື້ນີ້ບໍ່ໄດ້ປູກ ມື້ນີ້ມາເລາະເບິ່ງໂດຍສະເພາະ. ບໍ່ໄດ້ປູກ. ຕົ້ນໂອກເອື້ອຍກໍ ໂອ້ຍ ກຳລັງເກີດເດ້. ຕົ້ນໝາກກະຖິນ ໝາກກະຖິນ ບໍ່ຕາຍເສີຍເນາະ. ບໍ່ ບໍ່ຕາຍ. ເຈົ້ານາຍກະຍາມນັ້ນກໍເປັນໝາກຫຼາຍເດ້ນີ້ ເພາະວ່າວິດໜາວເດ້. ຍາມໜາວຫັ້ນແມ່ນຕັດ ແລ້ວກໍເອົາຫຍ້າມາປົກໄວ້. ບັດຍາມນີ້ມັນກະ ອັນນີ້ຂຶ້ນມາໃໝ່ ປົງຂຶ້ນມາໃໝ່. ງາມ ໝາກກະຖິນນ້ອຍບ້ານເຮົາໄດ໋ພີ່ນ້ອງ. ກິນກັບຕຳບັກຫຸ່ງ ຕຳເຂົ້າປຸ້ນແຊບ ກິນແລ້ວກໍຫອມປາກຫອມຄໍ. ນີ້ໝາກເດື່ອ. ອ້າວ ແມ່ນບໍ່? ໝາກເດື່ອມີກາ. ໂອ້ ຕົ້ນໝາກເດື່ອມີກາ ກໍຄືໝາກເດື່ອນັ້ນແຫຼະ. ແມ່ນບໍ່? ອັນນັ້ນແມ່ນຕົ້ນ ຕົ້ນໝາກສົມເດ້. ບໍ່ເປັນດອກປີນີ້. ນີ້ເດ້ ນີ້ເດ້ ເປັນ. ສົ່ງສີສົມ ສົມດີຂະໜາດ ປິດໂລດ. ນີ້ນະ. ຮະ? ປິດໂລດ. ບໍ່ ບໍ່ປິດດອກ ມັນສົມຈັດ. ໂອ້ຍ ບໍ່ຈັກຫຼາຍເລື່ອງສົມ. ບໍ່ໃຫ້ວ່າເລີຍ ບໍ່ໃຫ້ວ່າ. ອັນນີ້ມັນຕົ້ນອັນນັ້ນ ຕົ້ນໝາກທັນ. ຮະ? ໝາກທັນ. ໝາກກະທັນແຊບບໍ່ເອື້ອຍ? ແຊບ. ແຊບບໍ່? ມັນຕົ້ນໝາກກະທັນລາວ ປູກຫຼາຍຄືກັນໄດ໋ພີ່ນ້ອງເອີຍ ມີຫຼາຍຢ່າງ. ເປັນໝາກເລີຍເດ້ ນີ້ໆໆ ໜ້ອຍໆ ບັກຫຼາຍໆ. ກຽມ ປີນີ້ຫຼາຍເລີຍ ປີນີ້ ກຽມກິນສົມກະທັນ. ຫຼາຍແຫຼະ ເພາະວ່າມັນບໍ່ມີລົມເດ້. ອັນນີ້ແມ່ນພາກສ່ວນໜ້າບ້ານ ຫຼັງບ້ານມັນກໍເປັນຕຶກ. ອັນນີ້ເປັນຊິພາໄປເລາະ. ບໍ່ແລ້ວ ພໍໄປເລາະເບິ່ງຫຼັງບ້ານ. ທິວທັດຍາມແລງ ບັນຍາກາດດີໆ. ຫຼົ່ນເບິດແລ້ວດອກຊຸມສວນກໍໄດ້. ສວນຊົມ ຢ່າສູ່ຊຸມສວນ ມີແຕ່ຊຸມສວນເລີຍ. ປີນດອກມັນມາ. ຊົມສວນ ໂອ້ ເອົາຊົມສວນນຳເດົາ ເພາະວ່າສວນຊົມ ຊຸມສວນຢູ່ນະ. ນີ້ກໍຕົ້ນບັກໃຫຍ່ເນາະ ເອື້ອຍຄົມເນາະ. ຫຼາຍປີແລ້ວ ຕົວນີ້ບໍ່? ຜັກກະໂດນບ້ານເຮົາເດ້ນີ້ ຜັກກະໂດນ ໂດນໂຄກ. ຜັກກະໂດນໂຄກ. ໂອ້ ໂດນຕົ້ນບັກໃຫຍ່ ເຫັນບໍ່ ເຮົາຂຶ້ນເອົາ. ຢູ່ໃນປ່າ ແຕ່ດົນແລ້ວບໍ່ນີ້ເອື້ອຍ? ປີ 2000. ປາໂທ້ ເປັນປີ 2000 ພຸ້ນນະ. ເມືອເມືອງລາວເດ້ 2000 ເອົາມາ. ໂອ້ ຈະເອົາມາບໍ່ນີ້? ເອົາມາ ເອົາແກ່ນມັນມາ. ໂອ້ ເອົາມາແຕ່ບ້ານເຮົາພຸ້ນ. ໂອ້ ແລ້ວຕົວເປັນໜ່ວຍ ເຫັນບໍ່? ໝາກມັນເປັນໜ່ວຍ ແລ້ວເອົາແກ່ນມັນມາ. ແລ້ວກໍຮັກສາໄດ້ດົນໄດ໋ນີ້. ຫຼາຍຕົ້ນຢູ່ ມັນຍັງເຫຼືອແຕ່ຕົ້ນດຽວ. ໂອ້ ອັນນີ້ລາຊາບີ. ນີ້ເດ້ ນີ້ຕົວນັ້ນ ຂົມໆ ນະ ກິນໜ້ອຍບໍ່ ຕົວນັ້ນນີ້. ຮະ? ບໍ່ ຕົວເທິງ. ຕົ້ນຫຍັງນີ້? ລາຊາບີ ກິນແລ້ວແມ. ໂອ້ ແປວ່າເຫັນບໍ່ ຄົນເປັນອັນນັ້ນນະ ໂຄວິດນີ້ນະ. ໂອ້ ເຂົາກິນຢາອັນນີ້ ຢາອີ່ຫຍັງກໍ ຜັກລາຊາບີ ກິນແລ້ວແມ ຂົມໆ. ຄົນເປັນທີ່ວ່າເລືອດຊອກເລືອດສູງອີ່ຫຍັງ ເດັດກິນໂລດ. ໂອ້ ແມ່ນບໍ່? ເດັດມື້ລະມື້ ມື້ລະອັນ ຫຍ້ຳກິນ. ໂອ້ ຄືເຂົາ ບາຊາບິບໍ່? ໂອ້ ໂອເຄ. ອັນນີ້ຕົ້ນອັນນັ້ນ ລາວກໍປູກຫຼາຍຢ່າງຢູ່ເດ້ພີ່ນ້ອງເອີຍ. ຜັກສະໝິກ ຕົ້ນຜັກສະໝິກແລ້ວ ຕົ້ນໃບຂີ້ຫູດ ໃບຂີ້ຫູດ. ໂອ້ ໂອ້ ຊິເຄື່ອນອອກ ເອົາປູກ. ໂອ້ ໂອ້ ເຮັດໃຫ້ຍອດປີນີ້ ໜັກໜ່ວງແລ້ວປີນີ້. ໂອ້ ຍ່າງບໍ່ອອກ ຫ້ອຍເອື້ອຍຂ້ອຍ ປູກແທ້ປູກວ່າເອື້ອຍກໍໄດ້ ມີແຕ່ປູກເບິດທຸກສິ່ງທຸກຢ່າງແລ້ວ. ມາແຕ່ເລາະ ສວນເພິ່ນ ແລ້ວກະມາເລາະສວນເຈົ້າຂອງບັດນີ້. ພິກປູກໄວ້ກະເປັນຫຼາຍກວ່າເກົ່າ. ຝົນ ອັນນີ້ເດ້ ຝົນດີເດ້ ເດ້ ກັບຢູ່ໃນຫັ້ນປູກໃກ້ກັນໂພດ ກະພໍດີວ່າອັນ ບັກແຕງງຳເອົາໄປເບິດ. ບັກຖົ່ວກະຊິເປັນໝາກແລ້ວເດ້ ບັກຖົ່ວກະໄດ້. ຕອນນັ້ນຍັງບໍ່ທັນໄດ້ອັນນີ້ ອອກດອກເດ້ ບັກຖົ່ວເດ້ ໝາກນ້ອຍເດ້ ເປັນໝາກນ້ອຍ ເປັນດອກແລ້ວ ຂຽວງາມ ເປັນໝາກນ້ອຍໆ ໄປແຈະເດ້. ມະເຂືອກະເປັນແລ້ວເດີ ມະເຂືອນີ້ຄືຊິເປັນມະເຂືອອັນນັ້ນ ມະເຂືອຄາງກົບ. ສ່ວນນີ້ແມ່ນມະເຂືອອັນນ້ອຍໆ ນ້ອຍໆ ຫັ້ນເດ້ ເຂົາເອີ້ນວ່າມະເຂືອອີ່ຫຍັງລະ ອີ່ຫຍັງນໍ ເປັນໝາກນ້ອຍໆ ນ້ອຍໆ ເຂືອຊຸມນັ້ນ. ຜັກສົມຢູ່ ນີ້ແມ່ນຜັກໄຊ ເຮັດຮ້ານຂຶ້ນ. ຢູ່ນີ້ມີອັນໝາກແຕງຢູ່ເດ້ ໝາກແຕງກະເປັນເດ້ ເປັນໝາກແຕງໜ່ວຍຂາວໆ ນີ້ໜ່ວຍຂາວໆ ໝາກແຕງ ແນວນີ້ໜ່ວຍຂາວ ໝາກແຕງ ໝາກແຕງບ້ານເຮົາ ປູກແນວບ້ານເຮົາ. ຊົມໄດ້ກະຊົມອີກ ສວນກະໄດ້ ອັບເດດໃຫ້ເບິ່ງ. ຊ່ວງນີ້ເປັນໝາກແລ້ວພີ່ນ້ອງ ກະເລີຍຢາກໃຫ້ເຫັນນຳ. ໝາກແຕງໄຮ່ກະເປັນຫຼາຍກວ່າເກົ່າ ນີ້ເພິ່ນເອີ້ນວ່າໝາກແຕງໄຮ່ ແລ້ວກະນີ້ອີກ ນີ້ ແລ້ວກະຫັ້ນອີກ ແລ້ວກະນີ້ ເປັນຫຼາຍແລ້ວເດນີ້. ນີ້ແມ່ນຜັກບົວລະພາ ຜັກບົວລະພາ ບົວລະພາງາມແລ້ວ. ໝາກແຕງຈິງ ມາເບິ່ງເບື້ອງນີ້ອີກ. ໝາກກະໂພດກະເປັນແລ້ວໃດ໋ ໝາກກະໂພດເຂົ້າໜຽວກັບໝາກສາລອຍ ປູກບໍ່ຫຼາຍ ປູກໄວ້ແຕ່ຊ່ຳໜຶ່ງ ເພາະວ່າໃຊ້ນ້ຳ ມັນຍາມຮ້ອນ ອາກາດຮ້ອນ ເພິ່ນກະ ຮ້ອນ ຮ້ອນຢູ່ເທັກຊັສ ມັນກະແຫ້ງ ເປືອງນ້ຳຫຼາຍ ຄັນຊິວ່າ ກະເລີຍປູກໄດ້ຊ່ຳໜຶ່ງ ໄດ້ເປັນໝາກໄດ໋. ເຂົ້າໂພດເຂົ້າໜຽວ ເຂົ້າໂພດບ້ານເຮົາ. ນີ້ໝາກແຕງເມືອງຫຼວງ ຊຸມນີ້ ໝາກແຕງກິນສຸກ ຊຸມນີ້. ຊິພາໄປເບິ່ງໜ້າບ້ານອີກພີ່ນ້ອງ. ປູກອັນນັ້ນໄວ້ ປູກດອກກຸຫຼາບໄວ້ ກັບດອກຄືດອກຝາງບ້ານເຮົານີ້ແຫຼະ. ມາເດີ ມາເດີ. ປູກໄວ້ຫຼາຍປີແລ້ວ ຕົ້ນໄມ້ ກັບຕົ້ນອັນນັ້ນ ຕົ້ນຄືຕົ້ນມະກອກນີ້ແຫຼະ ເອົາມາກິນກັບກ້ອຍກັບລາບກະແຊບ. ມັນສີສົ້ມໆ ສີສົ້ມໆນີ້ ຕົ້ນແບບນີ້ ຕົ້ນມະກອກ ກອກປ່າ ວ່າແນວນັ້ນ. ອັນນີ້ແມ່ນຕົ້ນດອກຝາງ ຕົ້ນດອກຝາງ ປູກຜູ້ດຽວກະໃຫຍ່ແຫຼະ. ອັນນີ້ແມ່ນຕົ້ນດອກອີ່ຫຍັງເນາະ ເພິ່ນເອີ້ນ ດອກກຸຫຼາບຊ່ວງນີ້ ອັນນັ້ນ ມັນຫຼົ່ນເບິດ ບານແລ້ວກະຫຼົ່ນລົງເບິດ. ສຳລັບວິດີໂອຄລິບນີ້ກະຈົບລົງພຽງເທົ່ານີ້ເດີພີ່ນ້ອງເດີ. ຂອບໃຈຫຼາຍໆທຸກຄົນທີ່ເຂົ້າມາເບິ່ງມາຮັບຊົມ. ພໍ້ກັນໃໝ່ຄລິບໜ້າ. ບາຍ. ຂອບໃຈ.